ງານລ້ຽງສິລະປະສະເຫຼີມສະຫຼອງບຸນປີໃໝ່ຈີນປີ 2026 ລະຫວ່າງລາວ ແລະ ຈີນ ໄດ້ຈັດຂຶ້ນໃນຄ່ຳຄືນຂອງວັນທີ 5 ກຸມພາ 2026. ໃຫ້ກຽດເຂົ້າຮ່ວມງານດັ່ງກ່າວ ມີທ່ານ ຄຳມອນ ຈັນທະຈິດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ດາລະນີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ໄຊ່ ສຽງຫຼົງ ຄະນະກຳມະການພັກແຂວງຢຸນນານ, ຮອງຫົວໜ້າຄະນະໂຄສະນາອົບຮົມພັກຄອມມູນິດຈີນແຂວງຢຸນນານ ພ້ອມພາກສ່ວນທີ່ກ່ຽວຂ້ອງທັງສອງຝ່າຍ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານນາງ ຟາງ ຫົງ ໄດ້ກ່າວວ່າ ໃນທ່າມກາງບັນຍາກາດທີ່ທົ່ວປວງຊົນທັງຊາດພວມສະເຫຼີມສະຫຼອງບຸນກຸດຈີນປີມະເມຍ ຫຼື ປີມ້າ ທີ່ກຳລັງຈະໝູນວຽນມາເຖິງນີ້, ພວກເຮົາໄດ້ມາເຕົ້າໂຮມກັນຢ່າງພ້ອມພຽງ ເພື່ອຮ່ວມກັນຊົມງານລາຍການສະແດງສິລະປະສະຫຼອງບຸນກຸດຈີນຂ້າມຊາດລະຫວ່າງລາວ ແລະ ຈີນ ປະຈຳປີ 2026. ບຸນກຸດຈີນແມ່ນບຸນປະເພນີທີ່ສຳຄັນທີ່ສຸດຂອງປະຊາຊົນຈີນ ແລະ ໄດ້ຖືກຈົດບັນທຶກເປັນມໍລະດົກວັດທະນະທຳນາມະທຳຂອງມວນມະນຸດ ໂດຍອົງການຢູເນສໂກ ໃນນາມເປັນສັນຍະລັກທາງດ້ານວັດທະນະທຳທີ່ບົ່ງບອກເຖິງການມາພົບປະສັງສັນ, ຄວາມກົມກຽວ ແລະ ການອວຍພອນ. ບຸນກຸດຈີນໄດ້ກາຍເປັນບຸນປະເພນີທີ່ທົ່ວໂລກຮ່ວມກັນສະເຫຼີມສະຫຼອງ. ບຸນກຸດຈີນບໍ່ພຽງແຕ່ແມ່ນຊ່ວງເວລາແຫ່ງການແບ່ງປັນຄວາມເບີກບານມ່ວນຊື່ນ ແລະ ສົ່ງມອບຄວາມຫວັງເທົ່ານັ້ນ, ແຕ່ຍັງເປັນການຊຸກຍູ້ການແລກປ່ຽນທາງວັດທະນະທຳ ແລະ ເພີ່ມທະວີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ໃນຄ່ຳຄືນນີ້, ນັກສິລະປິນຈາກສອງຊາດລາວ ແລະ ຈີນ ໄດ້ຂຶ້ນເວທີສະແດງຮ່ວມກັນ ເພື່ອມອບຄວາມສຸກທາງດ້ານວັດທະນະທຳອັນດີງາມ, ເຊິ່ງຈະເປັນການຊຸກຍູ້ການແລກປ່ຽນຮຽນຮູ້ອາລິຍະທຳລະຫວ່າງລາວ ແລະ ຈີນ ໃຫ້ມີຄວາມແໜ້ນແຟ້ນກວ່າເກົ່າ, ພ້ອມທັງສົ່ງເສີມຄວາມຮັກແພງ ແລະ ການເຊື່ອມໂຍງຈິດໃຈຂອງປະຊາຊົນທັງສອງຊາດໃຫ້ນັບມື້ນັບເລິກເຊິ່ງຂຶ້ນ. ເຊິ່ງການສະແດງຄັ້ງນີ້ປະກອບມີຮ້ອງເພງ ແລະ ຟ້ອນ ທີ່ມີຊື່ວ່າ ບົດເພງແຫ່ງຄວາມສິລິມຸງຄຸນ, ບົດຟ້ອນນົກຂານຕ້ອນຮັບແສງຕາເວັນໃໝ່, ບົດຟ້ອນນາງແກ້ວ, ສຽງເພງມ່ວນຊື່ນຂອງເສັ້ນທາງແຫ່ງມິດຕະພາບ, ເພງຮັກຂອງເຜົ່າອີຊູ ແລະ ອື່ນໆ ທີ່ເປັນການສະແດງຈາກສິລະປິນສາທາລະນະລັດປະຊາຊົນຈີນ ຮ່ວມກັບນັກສິລະປິນສາທາລະນະລັດປະຊາທິປະໄຕປະຊາຊົນລາວ. ເຊິ່ງທຸກການສະແດງນອກຈາກຈະສະແດງເຖິງວິຖີການດຳລົງຊີວິດ, ສະແດງເຖິງຮີດຄອງປະເພນີອັນດີງາມຂອງປະຊາຊົນສອງຊາດລາວ-ຈີນແລ້ວ, ຍັງເປັນການເສີມຂະຫຍາຍສາຍພົວພັນມິດຕະພາບຂອງສອງຊາດລາວ-ຈີນ ທີ່ມີມາແຕ່ດົນນານແລ້ວ ໃຫ້ນັບມື້ນັບດີຂຶ້ນ.